ໃຜທີ່ນອນຫຼັບຍາກ ແລະ ກ້ວຍສຸກຂຽວ, ກ້ວຍງາວ ຫຼື ກ້ວຍຫອມນັ້ນ ກິນເວລາໃດຈຶ່ງດີ? ສະບາຍດີ. ອັນທີໜຶ່ງ ກິນຕອນເຊົ້າເນາະ, ຮ່າງກາຍຕອນເຊົ້າຕ້ອງການພະລັງງານສູງ. ໃນກ້ວຍຍັງມີໃຍອາຫານສູງ ເຮັດໃຫ້ອີ່ມໄດ້ດົນ ພ້ອມດ້ວຍໃຫ້ພະລັງງານ. ອັນທີສອງ ຄືກິນກ່ອນອອກກຳລັງກາຍ ຫຼື ກ່ອນທີ່ເຮົາຈະເຮັດວຽກ ແລະ ໃຊ້ແຮງງານຫຼາຍໆເນາະ, ນ້ຳຕານຈາກທຳມະຊາດຈາກກ້ວຍຈະຊ່ວຍເພີ່ມພະລັງງານໄດ້ດີ. ອັນທີສາມ ຄືຫຼັງຈາກການອອກກຳລັງກາຍ ຫຼື ເຮັດວຽກໃຊ້ແຮງງານຫຼາຍໆເນາະ, ກິນກ້ວຍເຂົ້າໄປຈະຊ່ວຍຟື້ນຟູກ້າມຊີ້ນ ແລະ ເພີ່ມພະລັງງານ. ອັນທີສີ່ ຄືກິນກ່ອນນອນ, ເນື່ອງຈາກວ່າໃນກ້ວຍຊ່ວຍເສີມເພີ່ມສານເຊໂທມິນໃນສະໝອງເນາະ, ເປັນສ່ວນປະກອບສຳຄັນໃນການສ້າງຮອກໂມນຊະນິດໜຶ່ງທີ່ຊ່ວຍໃນການເຮັດໃຫ້ເຮົາຜ່ອນຄາຍ ແລະ ກະຫຼັບງ່າຍຂຶ້ນ. ກ້ວຍຫອມ ຫຼື ກ້ວຍງາວ, ກ້ວຍສຸກຂຽວ ຫາຊື້ກິນໄດ້ງ່າຍເນາະ. ຍັງຊ່ວຍໄດ້ດີອີກອັນໜຶ່ງ ຄືຊ່ວຍປ້ອງກັນກ້າມຊີ້ນນະ ຈ່ອງ ຫຼື ເພິ່ນເອີ້ນອີກແນວໜຶ່ງຄືຕະຄິວເນາະ, ຊ່ວຍເຮັດໃຫ້ກ້າມຊີ້ນນະເຮັດວຽກໄດ້ດີຂຶ້ນ ຍ້ອນວ່າມີໂພແທສຊຽມສູງ, ອັນນີ້ດີຫຼາຍ. ແລະກະຍັງມີວິຕາມິນ B6 ຊ່ວຍໃນການເຮັດວຽກຂອງລະບົບປະສາດ ແລະກະລະບົບສະໝອງ, ມີໄຟເບີສູງ ຊ່ວຍໃນລະບົບຂັບຖ່າຍ ແລະກະເຮັດໃຫ້ເຮົາອີ່ມໄດ້ດົນອີກ. ກິນກ້ວຍດີຕໍ່ສຸຂະພາບໃນຫຼາຍໆຢ່າງ, ຜິວພັນກະດີ.